ສະບາຍເນາະ. ຕ້ອງໄດ້ຕວງໄວ້ນີ້ບໍ່? ແຄມເຂົາເຈົ້າຕາກໄວ້ ດິບໂລ 4000 ດົງ ພີ່ນ້ອງ. ນີ້ພໍ່ຄ້າເນາະ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອຄັ້ງນີ້ເຮົາກໍມາຢູ່ທີ່ບ້ານລາກ ບ້ານລາກ 2 ພີ່ນ້ອງເນາະ. ເມືອງເຊໂປນ ແຂວງສະຫວັນນະເຂດ ເປັນບ້ານທີ່ຫ່າງໄກສອກຫຼີກ ເປັນບ້ານທີ່ຂ້າມເຊບັ້ງຫຽງມາຜ່ານນີ້ນະ ມາໄດ້ແຕ່ໃນລະດູແລ້ງພີ່ນ້ອງ ຕັດຂາດຈາກໂລກພາຍນອກ ຫ່າງໄກພີ່ນ້ອງ ທີ່ເມືອງເຊໂປນ ແຂວງສະຫວັນນະເຂດນະພີ່ນ້ອງ. ພາພີ່ນ້ອງມາຕິດຕາມຮັບຊົມພາບບັນຍາກາດ ແລ້ວກໍທີ່ຊາວບ້ານໝູ່ບ້ານເຂດນີ້ງາມ ພີ່ນ້ອງ ວິວງາມ ບ້ານສວນ ປອດຈຸແລະ ກະຫານເຈົ້າຄຸດດຳປະວັງໂມງດຳໄທ. ໂດຍ ບໍ່ຮູ້ພາສາລາວປະເລີນະພີ່ນ້ອງ ບໍ່ຮູ້ລາວໄປຫຍັງນະ ຄືຈະແມ່ນຈຸດົງນະ ພຸ້ນແຫຼະ ເມືອບ້ານລາກ 3 ພຸ້ນແຫຼະພີ່ນ້ອງ ພຸ້ນແຫຼະ ລາວຍ່າງເມືອແມ່ເຖົ້າເນາະ ກຳລັງຊິເດີນທາງເຂົ້າໝູ່ບ້ານລາກ 2 ເດ້ເນາະ ເນາະ. ໝູ່ບ້ານແຫ່ງນີ້ກໍເປັນໝູ່ບ້ານໜຶ່ງທີ່ຢູ່ໃນຊົນນະບົດຫ່າງໄກສອກຫຼີກ ວິວທຳມະຊາດທີ່ສວຍງາມ ຜູ້ອຸດົມສົມບູນໄປດ້ວຍພາບທຳມະຊາດ ພີ່ນ້ອງ ຜູ້ເລີ່ມມາແລ້ວ ປະທັບອົກປະທັບໃຈຫຼາຍນະ ມາໝູ່ບ້ານເຂດນີ້ ນຳໃຊ້ວິຖີຊີວິດແບບດັ້ງເດີມ ພູເຂົາອ້ອມລ້ອມ ມີປ່າກ້ວຍໄດ໋ ໝູ່ບ້ານນີ້ພີ່ນ້ອງ ເຂົ້າມາກໍໄດ້ເນາະ ເຂົ້າມາທາງເກົ່ານີ້ແຫຼະ ເພາະວ່າຍ່າງມາພີ່ນ້ອງ ລົດເຂົ້າມາບໍ່ຮອດໄດ໋. ບ້ານນີ້ກໍມີສາຍໄຟຟ້ານິ່ງເຂົ້າມາແລ້ວ ແຕ່ກໍຍັງບໍ່ໄດ້ໄຟຟ້ານີ້ ໝູ່ບ້ານໃນນີ້ກໍໃຊ້ແຜ່ນໂຊລາເຊວຢູ່ພີ່ນ້ອງເອີຍ. ລາວກໍຍັງບໍ່ມີທຶນຮອນລົງ. ບ້ານສວນ ໄອ້ກິນຫຍັງນະ? ໄດ້ຫຍັງກິນ? ແກງຜັກ. ລົງມາແລ້ວບໍ່? ແຕ່ໄປເອົາແຄມ ບໍ່ໄດ້ໄປບໍ່ມື້ນີ້? ປອກແຄມ. ຢູ່ດົງເລີຍເນາະ ຢ້ານວ່າຂຶ້ນໄປເອົາແຄມຢູ່ເທິງພູນະ ບໍ່ໄດ້ຂຶ້ນເນາະ. ພັກຜ່ອນມື້ນີ້ເມື່ອຍເນາະ ອາກາດໜາວເຢັນ. ໂອ້ຍ ເຮັດກິນຜັກພີ່ນ້ອງເອີຍ ແຖວນີ້ສວນຜັກຫຼາຍ ຫຼັກໆຄືຜັກຫຼາຍເຂດນີ້ພີ່ນ້ອງ. ນີ້ລາວໃຊ້ແຜ່ນໂຊລາເຊວນີ້ພີ່ນ້ອງ ເພື່ອປະກັນແສງທາງນັ້ນກໍພຸ້ນ ເພີດເຂົາເຈົ້າສອງຫຼັງພີ່ນ້ອງດີຢູ່ເດ້ນີ້ພີ່ນ້ອງເອີຍ. ຊົງດັ້ງເດີມເຮືອນກໍໄດ້ເນາະ. ໂອ້ ຂອງຫຼິ້ນເດັກໆເຂົາເຈົ້ານີ້. ໂອ້ ບ້ານສວນ ໂອ້ ໄດ້ແນວຫຼິ້ນຄັກແທ້ເຮີ້ຍ. ໂອ້ ທາງເລີນີ້ເນາະ. ນີ້ແຫຼະພີ່ນ້ອງ ເຮືອນຊານລ້ານແປເຂົາເຈົ້າເນາະ ດັ້ງເດີມແທ້ໆ ເພິ່ນໄປຮອດໄປເຖິງເນາະ. ຍາມໜາວບັດນີ້ພີ່ນ້ອງ ເກືອບວ່າບໍ່ມີຜ້າຫົ່ມພຸ້ນແຫຼະ ອາກາດໜາວພີ່ນ້ອງ. ໂອ້ ຕະຫຼາດນ້ອຍມາຮອດເສີຍພີ່ນ້ອງ. ໂອ້ ລຸຍຂະໜາດໃດພີ່ນ້ອງເອີຍ. ນີ້ຜັກເຂົາເຈົ້ານີ້ບໍ່ໄດ້ຫົດເລີຍພີ່ນ້ອງ ເຂົາເຈົ້າປູກນີ້ເນາະ ໃສ່ຝຸ່ນຂີ້ແວແລ້ວ ແບບທຳມະຊາດເລີຍນະ ເພາະວ່າຝົນພອຍໃນເຂດນີ້ນະເໝາະຕົກແຮງ ຕົກ 5 ໂມງແລງມາແລ້ວຈະໜາວເຢັນ ອາກາດໜາວເຢັນລົດເຂດນີ້ພີ່ນ້ອງເອີຍ. ໂອ້ ລົດແຮງຂະໜາດ ໂອ້ ຄວັນກະຕວດພີ່ນ້ອງເອີຍເນາະ. ໂອ້ ໃນຊົນນະບົດເຂົາເຈົ້າລ້ຽງງົວລະພີ່ນ້ອງ ໄລ່ງົວແຊວໆຢູ່ໃດ ຢ້ານເຂົ້າສວນຜັກເຂົາ. ແຖວນີ້ເຂົາປູກຜັກເຮັດຮົ້ວແລ້ວໆໄດ໋ພີ່ນ້ອງ ບໍ່ໄດ້ຫົດເລີຍໄດ໋ພີ່ນ້ອງເອີຍ ບໍ່ໄດ້ຫົດເລີຍນະພີ່ນ້ອງ. ບ້ານສວນ ບ້ານສວນ 2-3 ໂມງແລງແລ້ວພີ່ນ້ອງ ເຂົາເຈົ້າບໍ່ທັນໄດ້ມາແຕ່ປ່າໄດ໋ ຊ່ວງນີ້ຊ່ຳນີ້ເນາະ. ຂຶ້ນປ່າຂຶ້ນພູພຸ້ນແຫຼະ ດອນຫາຢູ່ຫາກິນເຂົາເຈົ້າເນາະ ບາງເທື່ອກໍໄດ້ຟືນມາພ້ອມໄດ໋ພີ່ນ້ອງເອີຍ. ເທື່ອກໍຢູ່ເຮືອນນຳ ພັກຜ່ອນຢ່ອນກາຍ ບາງມື້ກໍເມື່ອຍ. ໂອ້ ໝອງກໍມີພີ່ນ້ອງເອີຍ ໄດ໋ພີ່ນ້ອງເອີຍເນາະ ຄືເຫັນນັ້ນແຫຼະ ໃນບັນຍາກາດຍາມແລງໆຄ່ຳໆເນາະ. ຫາຢູ່ຫາກິນຕາມທຳມະຊາດ ເຮືອນຊົງດັ້ງເດີມ ໄດ້ເບິ່ງໄດ້ຊົມ ມາເຫັນກໍປະທັບອົກປະທັບໃຈຫຼາຍນະ. ບ້ານຊວນ ບໍ່ໄດ້ເປາະແຄມບໍ່ມື້ນີ້? ເປາະແຄມ ຢູ່ເຮືອນເນາະ ດົງ ພັກຜ່ອນພີ່ນ້ອງເອີຍເນາະ ສ່ວນຫຼາຍ ນີ້ແຫຼະ ເຮືອນຊົງບູຮານແທ້ໆ ໄດ້ເບິ່ງໄດ້ຊົມໄດ໋. ໝູ່ບ້ານນີ້ກໍໃຊ້ນ້ຳລິນ ແຫຼ່ງທີ່ມາກໍຄືນ້ຳລິນເນາະ ເປັນບ້ານທີ່ບໍ່ໃຫຍ່ ມີພຽງແຕ່ 10 ປາຍຫຼັງຄາພີ່ນ້ອງ ໝູ່ບ້ານມີພຽງແຕ່ 10 ປາຍຫຼັງຄາເນາະ ເຮືອນຊົງດັ້ງເດີມ ບູຮານ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ມາເຫັນກໍປະທັບອົກປະທັບໃຈຫຼາຍນະ. ງຽບສະຫງົບ ບໍ່ມີສັນຍານເລີຍພີ່ນ້ອງ ເຂົ້າມາແລ້ວເນາະ ຕັດຂາດຈາກໂລກພາຍນອກ. ສ່ວນຫຼາຍທີ່ເຮົາມາຖ່າຍທຳນີ້ ເຂົາເຈົ້າບໍ່ຄ່ອຍຮູ້ຈັກພາສານະ ເຂດນີ້ເຂົາຮູ້ພາສາຫວຽດນາມຫຼາຍ ບໍ່ຄ່ອຍຮູ້ຈັກເລີຍພີ່ນ້ອງ. ໂອ້ ນັ້ນກໍໄດ້ເນາະ ຕັ້ງຢູ່ອັນພູເຂົາ ບົນພູເຂົາເລີຍນະ ເນີນພູເຂົາໄດ໋ນີ້ ເຂົາເຈົ້າຕັ້ງຢູ່ນີ້ພີ່ນ້ອງ. ຕັ້ງຢູ່ເນີນພູເຂົາເລີຍພີ່ນ້ອງເນາະ ເປັນໝູ່ບ້ານຍັງໃຊ້ວິຖີຊີວິດແບບດັ້ງເດີມ ຕຳເຂົ້າຄົກ ໄມ້ນີ້ຖືວ່າເກືອບວ່າມີເກືອບຄູ່ຫຼັງຄາເຮືອນເລີຍ. ຫຼັງຈາກຕຳແລ້ວເຂົາຈະໂກບໄວ້ໄດ໋. ເຮືອນຫຼັງນີ້ກໍຈົນຈ່ອງໃສ່ເສົາໄຟຟ້າໄວ້ໄດ໋ ພີ່ນ້ອງເອີຍເນາະ. ສິ່ງທີ່ປະທັບອົກປະທັບໃຈຄືເຮືອນຊົງແບບດັ້ງເດີມ ຕັ້ງຢູ່ຮ່ອມພູເຂົາ ພໍເປັນທີ່ພັກເຊົາເນາະ. ເຮືອນເກົ່າແກ່ບູຮານພີ່ນ້ອງ ປ່ຽນແຕ່ຫຼັງຄາມາເປັນສັງກະສີ ເລີ່ມອັນນັ້ນໝົດແລ້ວ ເລີ່ມຊິໝົດອາຍຸການໃຊ້ງານໝົດແລ້ວນະພີ່ນ້ອງນະ ເນາະ ຄືເຫັນນັ້ນແຫຼະ. ນີ້ຄືນ້ຳລົມບ້ານນະພີ່ນ້ອງ ໂຄງການເພິ່ນລົງໃຫ້ ເຂົາເຈົ້າຈະມາໃຊ້ນ້ຳລິນເນາະ ທີ່ມາຈາກພູເຂົາ ຈະໂຕນມາໄວ້ຢູ່ນີ້ ເຂົາເຈົ້າຈະມາໃຊ້ອາບ ໃຊ້ດື່ມ ໃຊ້ກິນ ເອົາໄປຝົນພ້າຝົນມີດ ໃນຍາມເຊົ້າໆ ຫຼືວ່າຍາມແລງໆ ເຂົາເຈົ້າຈະມາອາບຢູ່ນີ້ແຫຼະພີ່ນ້ອງ ໝົດໝູ່ບ້ານເນາະ. ໄປພີ່ນ້ອງເອີຍ ໂອ້ ຫຼັງຄາປືດ ມາຢູ່ພີ້ເລີຍພີ່ນ້ອງ ມັນມາທາງໃດເນາະ ຫຼັງຄາ ໂອ້ ຫຼັງຄາມຸງນ້ຳນີ້ແຫຼະພີ່ນ້ອງ ມັນປືດເນາະ ລົງມາເລີຍ. ໃນບັນຍາກາດຍາມແລງໆ ທີ່ໝູ່ບ້ານ ບ້ານລາກສອງພີ່ນ້ອງ. ອາຊີບຫຼັກໆເຂົາເຈົ້າໃນລະດູການນີ້ຄືໄປຫາແຄມເດ້ ຫາແຄມມາຂາຍ ຄືເຫັນນະພີ່ນ້ອງ ຜູ້ເຂົາເຈົ້າແຊວໆຢູ່ ບໍ່ຄ່ອຍເຫັນຄົນປານໃດພີ່ນ້ອງ ມານີ້ເນາະ. ເຂົາເຈົ້າໄປຫາຢູ່ຫາກິນຂຶ້ນພູເຂົາ ໄປເອົາແຄມມາຂາຍ. ນີ້ມີແມ່ຄ້າເຂົາເຈົ້າຕິດ ໄດ້ພີ່ນ້ອງເອີຍ. ໂອ້ ເຕັມຢູ່ນີ້ເລີຍນີ້ພີ່ນ້ອງ. ເຮືອນຊົງບູຮານ ຢູ່ແບບງ່າຍໆ ພີ່ນ້ອງເນາະ. ຕັ້ງຢູ່ຮ່ອມພູເຂົາ ໝົດໝູ່ບ້ານຄົນເຮົາເຕັມຢູ່ນີ້ເນາະ. ເຂົາເຈົ້າມາຂາຍແຄມ ມີແມ່ຄ້າພໍ່ຄ້າເດ້ນີ້ພີ່ນ້ອງ. ໂລເທົ່າໃດນີ້ນະ? ໂລ 4,000 ດົງບໍ່? ເອີ ເປັນອັນນີ້ບໍ່ພໍ່ຄ້ານະ ພໍ່ຄ້ານ້ອຍນີ້. ໂອ້ ພໍ່ຄ້າພີ່ນ້ອງ ຕ້ອຍໝວກແດງ ຢາຍໝີ່ພ້ອມ ເອີ ແຖມໝີ່ໄປພ້ອມນີ້. ໂອ້ ມາດີແທ້ພີ່ນ້ອງນີ້. ແຕ່ມາໃຫ້ ແຕ່ມາໃຫ້. ເຈົ້າຊື້ແຄມດິບໂລ 4,000 ດົງພີ່ນ້ອງ ປະມານ 3,000 ເນາະ 2,000 ປາຍເງິນກີບເຮົານະ. ນີ້ພໍ່ຄ້າເນາະ. ແຄມເຂົາເຈົ້າຕາກໄວ້ພີ່ນ້ອງ ຖ້າວ່າຕາກໃຫ້ມັນແຫ້ງສາມແດດ ຖ້າມັນແດດຄັກໆ ສາມແດດ ຖ້າຝົນຕົກມັນບົດນີ້ ໂອ້ 4-5 ມື້ພຸ້ນຈະໄດ້ຂາຍໂຕນີ້ພີ່ນ້ອງນະ. ຊື້ແລ້ວກໍມາຕາກເນາະ ໄປສົ່ງພໍ່ຄ້າຊາວຫວຽດນາມພຸ້ນແຫຼະ ໄກໆ ພຸ້ນພີ່ນ້ອງ ຈະເປັນລາຄາແພງຂຶ້ນຕື່ມອີກເນາະ. ບ້ານສວນ ລາວໄປຕັກນ້ຳນະພີ່ນ້ອງເອີຍ. ໂອ້ຍເນາະ ບັນຍາກາດໃຊ້ກະຕຸກນີ້ເປັນປະໂຫຍດເທົ່າໃດ ຢູ່ໃນຊົນນະບົດບ້ານເຮົານີ້ເນາະ. ໃຊ້ກະຕຸກນີ້ພີ່ນ້ອງເອີຍ ໄກຂະໜາດເນາະ. ມັນທົນທານນະ ມັນມີຄວາມທົນທານ ເຈົ້າກໍເລີຍເອົາມານຳໃຊ້ເນາະ. ແຕ່ວ່າຫາຍາກແລ້ວຄູ່ມື້ນີ້ ໝູ່ບ້ານເຂົາເຈົ້າ ສະອອນແຕ່ພາບບັນຍາກາດທຳມະຊາດງາມພີ່ນ້ອງ. ແນມໄປທາງເລິກກໍແບບວ່າປະທັບອົກປະທັບໃຈນະ ອີ່ມອົກອີ່ມໃຈມາຮອດເລີຍເນາະ. ເຮົາເຫັນບັນຍາກາດເຂດນີ້ມັນງາມ ເຕັມໄປດ້ວຍຫ້ອມພູເຂົາທີ່ສວຍສົດງົດງາມພີ່ນ້ອງ. ອ້ອມໄປທາງເລິກອະ ພູເຂົາອ້ອມລ້ອມ ໄດ້ພີ່ນ້ອງເອີຍ ອ້ອມລ້ອມໄປໝົດເນາະ ດ້ວຍພູເຂົາທີ່ງົດງາມ. ຂ້າງນີ້ຈະຕິດກັບເຊບັງຫຽງເນາະ ບໍ່ມີວັດວາອາຮາມໃດພີ່ນ້ອງ. ໝູ່ບ້ານເຂດນີ້ນະ ຊົນເຜົ່າບູລູ ຊົນເຜົ່າທີ່ຍັງຄົງຢູ່ແບບດັ້ງເດີມ ໄກຈາກຕົວເມືອງເນາະ. ມາເຫັນກໍຖືວ່າໄດ້ເຫັນຫຼາຍອັນຫຼາຍສິ່ງຫຼາຍຢ່າງນະ ໄປຫຼາຍໝ່ອງຫຼາຍບ່ອນກໍດີອົກດີໃຈ ມາເຫັນກໍປະທັບໃຈຫຼາຍນະ. ນີ້ພື້ນເຂົາເຈົ້ານີ້ ເວລາເຂົາເຈົ້າລົງມາແຕ່ໄຮ່ ຄວາມດຸຄວາມໝັ່ນເຂົາເຈົ້າພີ່ນ້ອງ ແບະລົງມາແລ້ວນີ້ ແບະລົງມາແຕ່ຊັ້ນພູ ພຸ້ນ ເທິງພຸ້ນແລ້ວພີ່ນ້ອງ. ໂອ້ ແຫ້ງນຳນີ້ເນາະ. ລາວມາໝົດໝູ່ບ້ານແລ້ວ ມາເອົາຢູ່ນີ້ເນາະ ສະບາຍເນາະ. ຕ້ອງໄດ້ຕວງໄວ້ນີ້ບໍ່? ມາຫາບເອົາງອຍເດີນະ ມາກິນພີ່ນ້ອງເນາະ. ເຂົາເຈົ້າບໍ່ຄ່ອຍຮູ້ປານເລີ ເພາະວ່າເຂດນີ້ເຂົາຮູ້ພາສາຫວຽດນາມຫຼາຍ. ພາສາຫວຽດນາມເຂົາຈະຮູ້ນະ ພາສາຜູ້ໄທເຂົາມີຮູ້ປານເລີ ແຕ່ກໍເວົ້າພໍເຂົ້າໃຈໄດ້ຢູ່. ກະມ່ວນ ຫຼືວ່າຜູ້ສາວຜູ້ຍິງເຂົາເຈົ້າຈະມາຫາບເອົານ້ຳນະພີ່ນ້ອງ. ຫາບເອົານ້ຳ ຫຼັກໆເຂົາຈະໃຊ້ຕຸກນ້ຳມັນເຄື່ອງ ຕຸກນ້ຳມັນນີ້ ແລ້ວເຂົາຈະລ້າງໃຫ້ສະອາດ ເພາະວ່າເຂດນີ້ນີ້ບໍ່ມີຍຸງຊົ່ວຫຼາຍ ບໍ່ຄ່ອຍມີຝາໃນກະຕຸກລີນນີ້ພີ່ນ້ອງ ກະຕຸກນ້ຳມັນນີ້. ກະຕຸກແນວອື່ນກໍໃຊ້ໄດ້ຄືກັນ ແຕ່ມັນບໍ່ທົນທານນະພີ່ນ້ອງ ເພາະວ່າເຂົາຫາບຂຶ້ນໄປ ເອົາໄວ້ໄປກິນຢູ່ໄຮ່ ຢູ່ປ່າຢູ່ດົງໄດ້ເດ້ ຢູ່ບ້ານຢູ່ຊ່ອງພີ່ນ້ອງ. ຫຼັກໆຄືວຽກຜູ້ຍິງເຂົາເຈົ້າເນາະ ນີ້ແຫຼະຄືວຽກປະຈຳວັນເຂົາເຈົ້າພີ່ນ້ອງເອີຍ. ອໍ ຈຸແຫຼະ ຈູ ໂອ້ ໄປເລີຍ ໄປເລີຍ ຈູເລີຍ. ລາວຢາກໄປນະພີ່ນ້ອງ ໂອ້ຍ ຕົກໃຈໝົດ ລາວຕົກໃຈ. ນ້ຳທີ່ເຂົາຫາບມາໃສ່ກະຕຸກ ເຫັນບໍ່ພີ່ນ້ອງ ໄດ້ປະໂຫຍດຫຼາຍໆຢ່າງ ມາລ້າງຖ້ວຍ ລ້າງເຄື່ອງວັດຖຸສິ່ງຂອງຕ່າງໆ ໃນພາຍໃນເຮືອນເນາະ ສະດວກສະບາຍ. ຖ້າວ່າເປັນແຖວບ້ານເຮົາກໍໃຊ້ກະຕຸກນ້ຳທີ່ເຍີະກວ່ານີ້ເນາະ. ແຖວເຂດນີ້ມັນບໍ່ຄ່ອຍມີລົດມີລາງ ຄືເວົ້າແຫຼະ ເຂົ້າມາກໍບໍ່ຢາກຮອດພີ່ນ້ອງ ຕ້ອງໄດ້ຍ່າງເຂົ້າມາເນາະ. ເຂົາປຸກຫວ່ານຈໍລະເຂ້ພີ່ນ້ອງ ແນວແກ້ພິດໄພເນາະ ສະດວກສະບາຍພີ່ນ້ອງເນາະ. ໃຄ່ແຕ່ມີແສງແດດນຳ. ລົດເຂົາຂ້າມນະນີ້ເລີຍພີ່ນ້ອງ ວ່າໄປຊະໄດ້ບ້ານເຂົາເຈົ້ານະພຸ້ນ. ຫຼັກໆກໍຈະມີແຕ່ເດັກນ້ອຍເຂົາເຈົ້ານະ ພຸ້ນ ບ່ອນເຂົາເຈົ້າອາບນ້ຳເນາະ. ຈົນຢູ່ພຸ້ນແຫຼະພີ່ນ້ອງ. ນາວ່າງນັ້ນເຂົາຈະເຮັດນາແຊງໄດ້ເດ້ພີ່ນ້ອງ ເຂົາສາມາດເຮັດນາແຊງໄດ້ເລີຍຈັ່ງຊັ້ນເນາະ. ເດັກນ້ອຍ ຈະມີແຕ່ເດັກນ້ອຍ ໝູ່ບ້ານຫຼາຍຂະໜາດພີ່ນ້ອງ ຍົວໆຢູ່ເນາະ ເຕັມໄປດ້ວຍເດັກນ້ອຍໄດ້ພີ່ນ້ອງເອີຍ. ລາວມາຫາບເອົານ້ຳບໍ່ໄກໆ ພີ່ນ້ອງ ໜ້ອຍເດີເນາະ. ຊ່າງຈະຫາບນ້ຳ ເຂົາເອີ້ນພາສາ ບໍ່ຮູ້ຈັກພາສາ ເດີຊື່ບໍ່? ເດີຊື່ບໍ່ວ່າຫາບນ້ຳນີ້? ມີຮູ້ ແຖວນີ້ເຂົາຮູ້ພາສາຫວຽດນາມຫຼາຍພີ່ນ້ອງ. ນີ້ ຄຸໂຍມບໍ່ງາມໆ ເຂົາເຈົ້າເຮັດມາແຕ່ພຸ້ນແຫຼະ ມາແຕ່ເຂດສົງຄາມແຕ່ກີ້ ໄດ້ປະໂຫຍດຫຼາຍໆຢ່າງ ໝູ່ບ້ານເຂົາເຈົ້ານີ້. ນ້ຳເຂົາເຈົ້າຂຶ້ນສູງ ເຮັດໃຫ້ມັນໄຫຼບໍ່ແຫ້ງເດ້ພີ່ນ້ອງ. ຄັນເອົາລົງຕ່ຳນີ້ມັນໄຫຼແຫ້ງ ເພາະວ່າເຂົາຕັນມາແຕ່ພູເຂົາເນາະ ອ້ອມລ້ອມດ້ວຍພູເຂົາ. ພີ່ນ້ອງ ໝູ່ບ້ານທີ່ຍັງອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດເນາະ ພູເຂົາອ້ອມລ້ອມ. ມາເຫັນບັນຍາກາດແລ້ວກະຄັກ ປະທັບໃຈຫຼາຍ. ໂອ້ ພີ່ນ້ອງເອີຍ ເປັດໄກ່ກັນຍົວໆຢູ່ແຖວນີ້ເນາະ. ມັນບໍ່ມີນາຍແປພາສາມື້ນີ້ພີ່ນ້ອງເອີຍ ບໍ່ຮູ້ພາສາເລີຍເນາະ. ບໍ່ຄ່ອຍຮູ້ພາສາປານເລີຍນະ ແຕ່ວ່າມາເຫັນກໍປະທັບອົກປະທັບໃຈ ບັນຍາກາດດີນະເນາະ. ເສັ້ນທາງການສັນຈອນນີ້ເຕັມໄປດ້ວຍໝອກຄວັນພີ່ນ້ອງເນາະ ໃນລະດູແລ້ງ. ວ່າແຕ່ບ້ານເລີເນາະ ເຂົາເຈົ້າຈະເອົາແຄມນີ້ລົງມາໄດ້ພີ່ນ້ອງ ລົງມາແຕ່ພູເຂົາພຸ້ນເນາະ ເກືອບວ່າຄູ່ບ້ານຄູ່ຫຼັງຄາເຮືອນເລີຍ ເຂດນີ້ເນາະ. ຍັງເຫຼືອແຕ່ເດັກໆ ເຂົາເຈົ້າຢູ່ໃນຊົນນະບົດພີ່ນ້ອງເອີຍ ເຂົາເຈົ້າໄປຫາຢູ່ຫາກິນໝົດແລ້ວ ສ່ວນຜູ້ໃຫຍ່ສ່ວນຫຼາຍ ເຂົາເຈົ້າແຫຼະຂຶ້ນໄປຫາແຄມ ລະດູການແຄມຊ່ວງນີ້ ລົງມາກໍພໍໄດ້ຊື້ມາເຜັດແປ້ງໂນ່ນະ ບໍ່ໄດ້ແກ້ໄຂໃນຊີວິດປະຈຳວັນຂອງເຂົາເຈົ້ານະພີ່ນ້ອງ. ສວນຜັກເຂົາເຈົ້າປູກພໍໄດ້ແກ້ໄຂໃນຊີວິດປະຈຳວັນພີ່ນ້ອງນະ. ບໍ່ມີຕະຫຼາດຕະຫຼີໄດ໋ ເຂດຊົນນະບົດເຂດນີ້ ຫ່າງໄກເນາະ. ສ່ວນຫຼາຍກໍໃນລະດູແລ້ງແບບນີ້ແຫຼະ ທີ່ໄດ້ມາທ່ຽວມາຊົມເນາະ. ຖ້າຕົກລະດູຝົນແລ້ວກໍຈະມາຍາກແລ້ວພີ່ນ້ອງໄດ໋. ອາກາດນີ້ເຖິງມັນຈະແດດ ແຕ່ກໍອາກາດໜາວ ເຂດຊົນນະບົດເຂດນີ້ພີ່ນ້ອງ. ໂອ້ ເດັກນ້ອຍເຂົາເຈົ້າຍ່າງລຸໆລາຍໆຢູ່ພີ່ນ້ອງເອີຍ. ເລີ່ມເປັນຫ້ອງນອກຫ້ອງນ້ຳແລ້ວໄດ໋ ບ້ານນີ້ກະເນາະ ກຳລັງເລີ່ມຊິໄດ້ຫ້ອງນ້ຳພີ່ນ້ອງ. ບໍ່ມີຕະຫຼາດຕະຫຼີ ບໍ່ມີຮ້ານຄ້າຂາຍຫຍັງນະພີ່ນ້ອງ ຢູ່ແບບລຽບງ່າຍ. ບ້ານສວນ ພັກຜ່ອນມື້ນີ້. ຢູ່ເຮືອນເນາະ ຢູ່ດົງ. ໂອ້ ບໍ່ໄດ້ຂຶ້ນພູບໍ່? ຂຶ້ນພູຄືກັນບໍ່? ຂຶ້ນເລີຍພູ. ມື້ໃດເມື່ອຍແລ້ວກໍພັກຜ່ອນເນາະ. ເອົາແຄມນະ ລະດູການແຄມຊ່ວງນີ້ເນາະ. ເອົາແຄມມັນຫວຽດ. ເອົາໄວ້ຂາຍໃຫ້ຫວຽດ. ເອົາຂາຍຫວຽດ. ໂລເທົ່າໃດບ້ານເຮົານີ້? ໂລ 1100. ຂາຍດິບເລີຍ. ເອົາຂາຍດິບ ດິບໜຶ່ງໂຄໜຶ່ງ. ຕາແຮງບໍ່ທັນເນາະ. ບໍ່ທັນ ບໍ່ທັນ. ໂອ້ ພີ່ນ້ອງ ແມ່ນຄວາມລາວແຫຼະເນາະ. ໂອ້ ເດັກນ້ອຍໃນຊົນນະບົດພີ່ນ້ອງ ຈັກໄປຊິເລີແລ້ວເຫັນນັ້ນ ເຂົາຂີ່ລົດບາງໃດແຊວໆ ລົດອັນເຮັດດ້ວຍໄມ້ນະພີ່ນ້ອງ ໄປຊິເລີແລ້ວ ປົບໝົດແລ້ວ. ນີ້ເປັນບ່ອນເຂົາຜັດເຂົ້າເນາະ. ເປັດໄກ່ເຂົາເຈົ້າມາກິນແຊບໆຢູ່ພີ່ນ້ອງ. ຜັດເຂົ້າບາງບ່ອນກໍຕຳເອົາ ບາງບ່ອນກໍສີເອົາເດ້ ສ່ວນຫຼາຍເນາະ ຍັງມີໃຫ້ເຫັນຢູ່ ແຊບໆຢູ່ພີ່ນ້ອງ. ໝູ່ບ້ານເຕັມໄປດ້ວຍຂຸນເຂົາ. ໝໍຂຶ້ນນີ້ນະ ແລ້ວກັບຄືນອີກ. ໂອ້ ເກັ່ງອີ່ຫຼີເນາະ ຍົກໂປ້ເລີຍ. ແຕ່ຂ້ອຍບໍ່ກ້າຂ້າມ ແຕ່ຂ້ອຍປະພຸ້ນ ບໍ່ກ້າຂ້າມ ຍອກ. ໂອ້ ພີ່ນ້ອງ ລາວຊິເອົາລົດຂ້າມໄດ້ນີ້ພີ່ນ້ອງເອີຍ. ຖືວ່າສູງຂະໜາດນະ ພີ່ນ້ອງທາງຫວຽດນາມເດ້ ເຂົາເຈົ້າມາຂາຍເຄື່ອງເດີນ ເຂົາກໍເດີນໄປຕະຫຼອດ ແບບໄທເຮົານີ້ແຫຼະພີ່ນ້ອງ ໄທເຮົາກໍທ່ຽວ ມັກທ່ຽວນີ້. ມັນຈະມີສອງຄົນໄປນຳກັນ ພໍໄດ້ເພິ່ງພາໃສ່ກັນຍາມລຳບາກແບບນີ້ແຫຼະພີ່ນ້ອງ ຂ້າມນ້ຳຂ້າມໃນ. ແຕ່ກໍບໍ່ຮູ້ພາສາເຂົາເຈົ້າດອກ ໄດ້ແຕ່ແນວດຽວພີ່ນ້ອງ ສະບາຍດີ ຊິນເຈົ້າ ຊິນເຈົ້າເທົ່ານັ້ນພີ່ນ້ອງເອີຍ.